ສະບາຍດີທຸກຄົນ ສະບາຍດີວັນສຸກຫັນສາເນາະ. ມື້ນີ້ພໍດີແມ່ຕູ້ເພິ່ນຕື່ນມາ ເພິ່ນຊິເກັບຜັກບຸ້ງໃຫ້. ພໍດີມີຄົນສັ່ງຢູ່ຫ້ອງການເນາະ ລາວກໍເລີຍລຸກຕັ້ງແຕ່ 5 ໂມງເຄິ່ງພຸ້ນແຫຼະ. ຕົວເອງລຸກມາກໍໄດ້ມາແຕ່ງກິນ ໜຶ້ງເຂົ້າ ຫຸງເຂົ້າຫຍັງປະໄວ້ເນາະ ກະຊິມາແຕ່ງກິນໃຫ້ແມ່ຕູ້. ຫຼັງຈາກເພິ່ນເກັບຜັກຮຽບຮ້ອຍແລ້ວ ແລ້ວເພິ່ນກະຊິໄດ້ກິນ ແລ້ວກະຊິໄດ້ມາມັດຊ່ອຍລາວນະ ເພາະວ່າອັນນີ້ເວລາຕ້ອງເລັ່ງລີບອີ່ຫຼີເນາະ. ຜັກບົ້ງງາມໆ ທຸກຄົນ ຜັກບົ້ງງາມອີ່ຫຼີເນາະ. ອັນນີ້ເປັນຜັກບົ້ງທີ່ວ່າເຮົາປູກໄວ້ກິນຫັ້ນແຫຼະ ມັນກິນບໍ່ໝົດເນາະ ເພາະວ່າກະມີແຕ່ສອງຄົນກິນຫັ້ນນະ. ອັນນີ້ກະເປັນຜັກກູດທີ່ເຮົາເກັບ ທີ່ປູກໄວ້ກິນຫັ້ນແຫຼະ ມັນເຫຼືອກິນກະເກັບໄປຂາຍ ມັນກະບໍ່ໄດ້ຫຼາຍດອກ ໄດ້ເທື່ອລະສາມມັດສີ່ມັດປະມານນັ້ນແຫຼະທຸກຄົນ. ອັນນີ້ຈະເປັນຜັກບົ້ງແກ້ວເດີ ແຕ່ວ່າອີກໂຕນີ້ນີ້ຈະບໍ່ແມ່ນຜັກບົ້ງແກ້ວເນາະ ຈະເປັນຜັກບົ້ງຍອດຂາວໆນີ້ແຫຼະ ທີ່ວ່າເຮົາຕອນນັ້ນນັ້ນໄປເກັບຢູ່ຫ້ອງມາເນາະ ແລ້ວກະເລີຍເອົາມາປູກ ເອົາມາເໜັບໄວ້ນະ ມັນກະເລີຍແຜ່. ແຕ່ວ່າຜັກບົ້ງແກ້ວເຮົາກະຊື້ມາປູກ ເຮົາຊື້ທາງອອນລາຍນີ້ແຫຼະ ຊື້ມາປູກ ມັນກະແບບບໍ່ຫຼາຍດອກ ມີກໍດຽວເນາະ ເພາະວ່າຕອນນັ້ນກະລົກຖິ້ມໝົດແລ້ວ ແລ້ວຍັງເຫຼືອຮາກ ມັນກະເລີຍປົ່ງຂຶ້ນມານະ. ອັນນີ້ຜັກ ອັນນີ້ປອດສານພິດເດີທຸກຄົນ ປອດໄພ ແລ້ວກະແບບບໍ່ເປື້ອນເນາະທຸກຄົນເນາະ. ອັນນີ້ເປັນຜັກເຮົາປູກໄວ້ນຳເດີ່ນຫຍ້ານີ້ແຫຼະ ແລ້ວກະຫົດນ້ຳເອົາເນາະ. ຕາມທຳມະດາມັນກະຊິປູກຢູ່ໃນນ້ຳນະ ແຕ່ວ່າອັນນີ້ໃນໄລຍະໜ້າຝົນນີ້ເຮົາຫົດເຊົ້າແລງ ແມ່ຕູ້ລາວຫົດດຸເນາະ ຫົດເຊົ້າແລງ ເພາະວ່າຜັກບົ້ງມັນຕ້ອງມີແບບນ້ຳຫັ້ນນະ ມັນກະຊິເຮັດໃຫ້ອ່ອນ ແຕ່ກະບໍ່ໄດ້ໃສ່ຝຸ່ນອີ່ຫຍັງຫຼາຍດອກ. ຊ່ວງນີ້ກະຊື້ຝຸ່ນຍາກເດ້ທຸກຄົນ ເພາະວ່າປົກກະຕິແລ້ວເຮົາກະລືມປີກາຍນີ້ ເພາະວ່າຊ່ວງນີ້ມັນຈະຊື້ຝຸ່ນຂີ້ງົວບໍ່ໄດ້ເນາະ ເພາະວ່າມັນຈະປຽກຫັ້ນນະ ເພາະຝົນຕົກເດ້ ມັນຊິບໍ່ແຫ້ງ. ງາມປັບ ເປັນແບບນີ້ເລີຍແຫຼະທຸກຄົນ ຈະເປັນຍອດອ່ອນໆ ນີ້ ເອົາມາຂົ້ວແຊບໆ ທຸກຄົນ. ຂົ້ວຜັກບົ້ງໄຟແດງ ແຕ່ວ່າມື້ນີ້ກະຊິຂົ້ວໄດ້ ແລ້ວກະຊິເກັບຜັກກັນຈອງມາຕຳແຈ່ວໃຫ້ແມ່ຕູ້ເພິ່ນກິນເນາະ. ກະຊິມີຂົ້ວໜໍ່ໄມ້ໃສ່ໝູ ແລ້ວກະຊິມີປົ່ນປາທູເນາະທຸກຄົນ ລວກຜັກຫັ້ນແຫຼະ ເພາະວ່າເຮັດຕອນເຊົ້າລະແລ້ວເລີຍຫັ້ນນະ ມັນກະຊິແບບຫຼາຍຄາບແດ່. ອັນນີ້ຊິຂົ້ວຜັກບົ້ງໄປກິນຫ້ອງການ ແຕ່ວ່າຂອງແມ່ຕູ້ເພິ່ນຊິບໍ່ໃສ່ໝາກເຜັດເດີທຸກຄົນ. ເຫັນຜັກບົ້ງງາມກະຄິດຢາກນະ ອົດໃຈບໍ່ໄດ້. ອັນນີ້ກະຊິຂົ້ວໃສ່ໝາກເຜັດແດ່ໜ້ອຍໜຶ່ງເນາະ ເພາະວ່າໃນຊ່ວງໜ້າຝົນນີ້ກະແບບຕຽມແປງໄວ້ຢູ່ທຸກຄົນ ແຕ່ວ່າມັນມີຮາວໂຕໜຶ່ງທີ່ວ່າສາມີເຮັດໄວ້ໃຫ້ປູກອັນບອນສີຫັ້ນນະ ກະເລີຍເອົາບອນສີອອກຈຳນວນໜຶ່ງ ແລ້ວກະຊິປູກຜັກໃສ່ໄວ້ກິນເນາະ ເຫຼືອກິນກະຊິເອົາມາຂາຍ ກະຊິມີຫຼາຍຜັກຢູ່ດອກທຸກຄົນ. ເພາະວ່າສັ່ງມາກະຊິມີຜັກຫອມ ທີ່ວ່າມັນປູກໄດ້ໄລຍະນີ້ເນາະ ຜັກຫອມ ແລ້ວກະຊິມີຜັກປັງ ຊິປູກເພີ່ມ ແລ້ວກະຊິມີຕົ້ນຫອມບົ່ວເນາະ. ເພາະວ່າຢູ່ຕະຫຼາດເຂົາເຈົ້າຕ້ອງການຫຼາຍໃນຊ່ວງນີ້ເນາະ ກະປູກກະຊິໃຊ້ເວລາປະມານ 2 ເດືອນພຸ້ນແຫຼະທຸກຄົນ ມັນກະຈັ່ງຊິງາມຫັ້ນນະ. ແຕ່ວ່າກະຊິລອງປູກໄປເບິ່ງກ່ອນ ບາງຄັ້ງກະຊິແບບ ຊ່ວງນີ້ມັນກະຊິໃຫຍ່ຊ້າເດ້ເນາະ ແຕ່ວ່າເຮົາປູກໄວ້ໃນຮາວ ບໍ່ຮູ້ວ່າມັນຊິແບບຈັ່ງໃດຫັ້ນນະ ລອງເບິ່ງ ເພາະວ່າປີແລກທີ່ວ່າເຮົາປູກຢູ່ໃນຮາວເນາະ. ສຳລັບຂົ້ວຜັກບົ້ງມື້ນີ້ເປັນຕາໜ້າແຊບບໍ່ທຸກຄົນ. ຜັກບົ້ງໃໝ່ໆເນາະ ຜັກໃໝ່ໆ ອັນນີ້ເຮົາຈະເກັບຜັກຢູ່ສວນມາແຕ່ງກິນເລີຍ ຄືແບບກິນຕອນນີ້ກະເກັບມາໃສ່ຕອນນີ້ເລີຍ ເຮົາຊິບໍ່ເກັບມາໃສ່ຕູ້ເຢັນໄວ້ນະທຸກຄົນ. ກະຊິພໍໄດ້ກິນ ມີໝາກເຂືອ ມີຜັກບົ້ງ ມີຜັກຫອມ ຜັກປັງ ຜັກກູດ ທີ່ວ່າເຮົາເກັບເອົາໄວ້ກິນຫັ້ນນະ. ໝາກເຜັດກະບໍ່ໄດ້ຊື້ແລ້ວເນາະທຸກຄົນເນາະ ກະໃຊ້ໄດ້. ສ່ຳນີ້ກະພໍແລ້ວເນາະ ເຫຼືອກິນເຮົາກະເອົາມາຂາຍນະ. ຂາຍກະບໍ່ແມ່ນວ່າຊິໄດ້ມີລາຍໄດ້ຫຼາຍດອກ ເພາະວ່າເຮົາມີຜັກນ້ອຍໆເນາະ ກະຊິໄດ້ເທື່ອລະແສນ ແສນປາຍໜ້ອຍໜຶ່ງ ເທື່ອລະຫົກເຈັດສິບ ອີ່ຫຍັງປະມານນີ້ນະ ກະດີ ຍັງກະດີວ່າເຮົາມີລາຍໄດ້ນະ. ແຕ່ວ່າຕໍ່ໄປເຮົາກະຊິພະຍາຍາມປູກໃຫ້ຫຼາຍຂຶ້ນເນາະທຸກຄົນ. ສຳລັບຄລິບນີ້ກະມີເທົ່ານີ້ເດີ.